ສະບາຍດີພີ່ນ້ອງ ສະບາຍດີຍາມແລງຄືເກົ່າເນາະ. ມື້ນີ້ບໍ່ໄດ້ຕໍ່ນົກກະຕຸງພີ່ນ້ອງ ມື້ນີ້ມາຕໍ່ນົກເປັດເນາະ. ທຳເລກະບໍ່ຢາກຄືປານໃດພີ່ນ້ອງເອີຍ ມີບ່ອນລົງໜ້ອຍດຽວເນາະ ເປັນໜອງໜ້ອຍດຽວເນາະ. ຊຸມເຮົາກະນັ່ງໄກພີ່ນ້ອງ ມື້ນີ້ປະມານ 30 ກວ່າແມັດເນາະ ເພາະວ່າຢູ່ແຄມນ້ຳນະ ບໍ່ມີພຸ່ມໄມ້ເນາະ ກໍເລີຍເຮັດຢູ່ໄກພີ້. ໂອເຄພີ່ນ້ອງ ດຽວລຸ້ນໄປນຳກັນເນາະ ວ່າຊິມີແຕ້ມຫຼືບໍ່ມື້ນີ້. ນີ້ພີ່ນ້ອງ ລູກປືນເຮົາໃຊ້ມື້ນີ້ເນາະ ເປັນລູກມອນເຕີເນາະ 20 ຂີດ 5.54 ເນາະ. ຖືວ່າໄລຍະອັນ 30-40 ແມັດ ຖືວ່າສະບາຍພີ່ນ້ອງ ເຂົ້າຮູເດີມເນາະ 40 ແມັດເນາະ. ດຽວຂໍໂອກາດບາດໜຶ່ງເດີ. ຮຽບຮ້ອຍພີ່ນ້ອງ ຍິງຫົວເລີຍ. 50 ແມັດ 50 ແມັດບໍ່? ຍິງຍັງບໍ່ຖືກ. ໄປໄກກ່ອນ ມັນຮອດເປັດຈຶ່ງຍິງເນາະ. ວ່າຄັນຍິງຫົວຈັ່ງໃດ ຄັນຍິງກະໂຕບໍ່ໄດ້ຫຼາຍ ຍັງໄປອະເບິ່ງນີ້. ຈຶ່ງເລີຍພີ່ນ້ອງເອີຍ ບາດນີ້ ປະມານ 40-50 ແມັດນີ້ເນາະ. ຖ້າມັນມາໄກກ່ອນ ປະມານ 30 ແມັດ ຫຼືວ່າ 30 ປາຍແມັດ ໜ້າຈະມີລຸ້ນຢູ່. ໄກໄປນີ້ໄດ້ແລ້ວ ກັບຍິງນະມັນບໍ່ຢູ່ເດ້ ຊອກບໍ່ເຫັນເດ້ນີ້. ສອງໂຕແລ້ວ ເຫັນແລ້ວ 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 ເອົາໄດ້ບໍ່ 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 ເຫັນແລ້ວ ນີ້ນະ ໄກນະ ເອົາຕາເບິ່ງກ່ອນ ມັນຊິໄປແລ້ວນີ້ນະ. ເອົາໂລດ ເອົາໂລດ ມັນບໍ່ເຫັນ ເດ້ ໄປເດ້ ກະບອກຍິງ. ຢູ່ໄດ້ພີ່ນ້ອງ ໃຊ່ ໂຕມັນກວດໂຕບໍ່ເຫັນ ໜຶ່ງ ສອງ ຂອງໂຕຖືກ ຂອງໂຕຖືກ ຖືກ ແຕ່ວ່າມັນບິນ. ເກັບນົກພີ່ນ້ອງ ສາມແຕ້ມເນາະ ລົງຫຼາຍພີ່ນ້ອງ ແຕ່ວ່າບໍ່ທັນຍິງມັນເນາະ. ບາງໂຕກະລົງມາແລ້ວວ່າຊິຍິງພ້ອມດຽວ ແຕ່ວ່າບາງໂຕມັນຂຶ້ນກ່ອນ ບໍ່ທັນຍິງ. ໂອ້ ຫົກພີ່ນ້ອງເອີຍ ບໍ່ໄດ້ຍິງກະໂຕເລີຍມື້ນີ້ ຍິງແຕ່ຫົວ. ປາ ນີ້ໆ ໃສ່ອີກໂຕໜຶ່ງເດ້ຊະ. ສອງ ແຕ້ມທີສາມ ສອງຢ່າງແລ້ວ ມັນຈັກຈື່ລະ. ເຫັນແລ້ວພີ່ນ້ອງ ແຕ້ມທີສາມນີ້ ໂອ້ ເກືອບຫາບໍ່ພໍເນາະ ສາມແຕ້ມ ສາມແຕ້ມ. ຖ້າບໍ່ຫົກນີ້ຍັງໄດ້ຫຼາຍ. ໝານຢູ່ພີ່ນ້ອງ ມື້ນີ້ກໍໄດ້ ຄືຊິໄດ້ຫຼາຍກວ່ານີ້ເນາະ ທ່າດຽວໂພດ ຢາກເຮັດບາດດຽວສອງໂຕວ່າຊັ້ນ ສຸດທ້າຍມາບໍ່ໄດ້ຈັກໂຕ. ໂອເຄພີ່ນ້ອງ ມື້ນີ້ມັນໝານນະ ມື້ນີ້ ຄລິບໜ້າເຈີກັນໃໝ່ເນາະ. ສາມແຕ້ມ ສາມແຕ້ມມື້ນີ້.